ລາວ-ໄທປຶກສາຫາລືຮ່ວມມືສະກັດກັ້ນ ແລະ ຕ້ານຢາເສບຕິດ. ວັນທີ 10 ມິຖຸນາ 2026 ທີ່ຈັງຫວັດຊົນບູລີ ລາຊະອານາຈັກໄທ ໄດ້ເປີດກອງປະຊຸມສອງຝ່າຍ ລາວ-ໄທ ວ່າດ້ວຍການຮ່ວມມືຄວບຄຸມຢາເສບຕິດຄັ້ງທີ 21 ໂດຍການເປັນປະທານຮ່ວມຂອງພົນຕີ ກອງສະຫວັດ ບຸນລ້ຽງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພົນຕຳຫຼວດໂທ ລຸດຕະພົນ ນາວະລັດ ລັດຖະມົນຕີວ່າການກະຊວງຍຸຕິທຳແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະຜູ້ແທນສອງຝ່າຍເຂົ້າຮ່ວມ. ໃນກອງປະຊຸມ, ສອງຝ່າຍໄດ້ປຶກສາຫາລືຮ່ວມກັນຫຼາຍບັນຫາ ເຊັ່ນ ດ້ານການສະກັດກັ້ນ ແລະ ຕ້ານຢາເສບຕິດ, ການຮ່ວມມືພາຍໃຕ້ສູນປະສານງານແມ່ນ້ຳຂອງປອດໄພໃນຫົກປະເທດ, ແລກປ່ຽນບົດຮຽນກ່ຽວກັບການວິໄຈຢາເສບຕິດ, ການບຳບັດ, ການປິ່ນປົວ ແລະ ການຟື້ນຟູສຸຂະພາບຂອງຜູ້ຕິດຢາເສບຕິດ ແລະ ເພີ່ມທະວີເຂັ້ມງວດຮ່ວມກັນປົກປັກຮັກສາຄວາມສະຫງົບ, ກວດກາຈຸດຫຼໍ່ແຫຼມຕາມເຂດຊາຍແດນຂອງສອງປະເທດລາວ-ໄທ ໃຫ້ມີຄວາມສະຫງົບດີ. ສຳລັບທິດທາງແຜນການໃນຕໍ່ໜ້າ ວ່າດ້ວຍການແກ້ໄຂບັນຫາຢາເສບຕິດແຕ່ປີ 2026 ຫາ 2030 ໂດຍເນັ້ນໃສ່ວຽກງານຈຸດສຸມດັ່ງນີ້: ວຽກງານນະໂຍບາຍຮ່ວມມືຕ່າງປະເທດ, ວຽກງານກວດກາ ແລະ ຄວບຄຸມຢາເສບຕິດ, ວຽກງານດຳເນີນຄະດີ ແລະ ບັງຄັບໃຊ້ກົດໝາຍ, ວຽກງານປິ່ນປົວ ແລະ ຟື້ນຟູສຸຂະພາບຂອງຜູ້ຕິດຢາເສບຕິດ ແລະ ລົບລ້າງການປູກຝິ່ນພືດທີ່ມີສານເສບຕິດ ເພື່ອນຳໄປຈັດຕັ້ງຜັນຂະຫຍາຍໃຫ້ສຳເລັດຕາມຈຸດປະສົງຄາດໝາຍທີ່ວາງໄວ້.